ເຮົາກິນເຂົ້າແລ້ວເນາະທຸກຄົນ. ນີ້ສາວນ້ອຍຊິເອົາເຄ້ກໄປເຊີໄພນ້ອງທິດາເນາະທຸກຄົນເນາະ. ນ້ອງທິດາບໍ່ຮູ້ເລີຍວ່າເຮົາຊື້ເຄ້ກມາໃຫ້. ຖ້າເບິ່ງວ່າສີໜ້ານ້ອງຊິຮູ້ສຶກແນວໃດເນາະ. ຊິດີໃຈບໍ່ ບໍ່ທີ່ວ່າເອື້ອຍອ້າຍຊື້ເຄ້ກມາໃຫ້ນີ້ເນາະ. ບໍ່ແມ່ນ ໄປ. ນີ້ທຸກຄົນ ເຄ້ກຈະເປັນເຄ້ກໜ້າທຸລຽນທຸກຄົນເນາະ ໜຶ່ງປອນ. ໄປ ໄປເບິ່ງກັນວ່ານ້ອງຊິຮູ້ສຶກແນວໃດ ຕື່ນເຕັ້ນບໍ່? ເຊີໄພ ມີສຸຂະພາບແຂງແຮງເນາະ. ນີ້ ນີ້ ເປັນຕອນແລງເດີ ໄດ້ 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 ດີໃຈ ດີໃຈ ດີໃຈບໍ່ໄດ້ ດີໃຈບໍ່? ຕື່ນເຕັ້ນນຳເອື້ອຍ ຄັນເອື້ອຍຍັງຕື່ນເຕັ້ນກວ່າ ນ້ຳຕາຊິໄຫຼແລ້ວ ຕື່ນເຕັ້ນນຳເອື້ອຍ. ອັນນີ້ຕາແກະອອກ ແກະອອກ ເພິ່ນ ປາດເລີຍໄດ໋ ປາດເລີຍ ບໍ່ ບໍ່ປາດດອກ ໃຫ້ເພິ່ນໄປເປົ່າ ເປົ່າມື້ ເພິ່ນຈະໄປເປົ່າມື້ແລງອີກ ຕອນແລງ ຢາກເຮັດອີກໄດ້ນັ້ນໃດ໋. ນີ້ ອ້າວ ເຄ້ກທຸລຽນ ເຄ້ກໝາກທຸລຽນນັ້ນໃດ໋. ເປົ່າຕອນນີ້ເລີຍກໍໄດ້ ຊິເປັນຫຍັງ? ເປົ່າແລ້ວກໍເອົາໄປແຊ່ຕູ້ອີກ ຄັນຢາກເຮັດອີກ ເຮັດແຕ່ເບິ່ງໄດ້ເຮັດເລີຍ ແຕ່ຢູ່ອ້າຍບໍ່ມີເວລາມາກາງຄືນເດ້. ແຕ່ເຄ້ກບໍ່ ເອີຍ ໜ້າທຽນມັນຕະເບິ່ງກໍໄດ້. ເອົາແຕ່ສອງອັນໃສ່ນັ້ນກໍໄດ້. ຫຼືວ່າຊິເອົາທຽນນຳໄຕ້ກໍໄດ້ ບໍ່ເປັນຫຍັງ. ນີ້ເດ້ ນີ້ຕັ້ງ ຕັກໃສ່ນີ້ ເປົ່າເລີຍ. ເກີເອາະແຈ້ງກົກ ຍາເຈເນາະ. ໃສ່ ເບິ່ງດູນະ ຊື່ເຂົາເຈົ້າຂຽນໃສ່ແນວໃດ? ທິດາ Happy birthday ທິດາ Happy birthday ທິດາ ນ້ອງທິດາ. ເຄ້ກທຸລຽນເດ້ນີ້ ເຄ້ກທຸລຽນພີ່ນ້ອງເອີຍ. 2 ປອນເດ້ນີ້ໃດ໋ ນ້ຳໜັກ 2 ປອນ. ເຫັນບໍ່? ເຄ້ກກ້ອນແລກບໍ່ນີ້ ທິດາ? ກ້ອນແລກຕັງ ເຄ້ກກ້ອນແລກແມ່ນບໍ່? ໂດຍ ຄິດຝັນຢູ່ບໍ່ຊິໄດ້ເຄ້ກນີ້? ບໍ່ເຄີຍ ບໍ່ເຄີຍຄິດ ບໍ່ເຄີຍຝັນເນາະ. ໂດຍ ໄດ້ເຄ້ກກ້ອນແລກ. ໂດຍ ຂອບໃຈຫຼາຍ. ອ້າວ ຮ້ອງເພງກ່ອນເລີຍ. Happy birthday Happy birthday ກາງເວັນເລີຍນະ. ອ້າວ ເອົາຮ້ອງ ເອົາຮ້ອງ ເອົາ Happy birthday to you ຕົບມືເລີຍ ເອົາ ຕົບມືໄດ້ໄໝ? ເອົາ ບໍ່ເປີດອັນນີ້ໃຫ້ ທຽນກໍບໍ່ໄຕ້ ໄຕ້ໄຟ ບໍ່ເປີດ ທຽນກໍບໍ່ໄຕ້ ພາກັນ Happy birthday ແຫຼະ. ເອົາ ເປົ່າເຄ້ກກາງເວັນເລີຍກໍໄດ້ ບໍ່ເປັນຫຍັງ. ອ້າວ ຈັດໄປເລີຍ ກາງເວັນເລີຍ. ອ້າວ Happy birthday to you Happy birthday to you Happy birthday Happy birthday Happy birthday to you ເປົ່າ ອະທິຖານເລີຍ. ອະທິຖານ ເອົາ ນົບເອົາ ນົບເອົາ. ເອົາ ອະທິຖານເອົາເລີຍ ຢາກໄດ້ຫຍັງ. ເອົາ ເປົ່າ ດີໃຈ. ເຢ້ ຕົບມືເວີຍ. ເບິ່ງໝົດກໍຍັງ birthday ທິດາ ງ່າຍໆ ເຄ້ກທຸລຽນນີ້ເນາະ ພໍດີແຊບເລີຍເນາະ. ເປັນຈັ່ງໃດ ຖາມ ຂອບໃຈຫຼາຍໆເດີທີ່ຈັດວັນເກີດນ້ອງ. ພິເສດກໍຕ້ອງຂອບໃຈ FC ເພິ່ນພຸ້ນແຫຼະເນາະ ຜູ້ໃຫຍ່ໃຈບຸນພຸ້ນແຫຼະ ຜູ້ເພິ່ນແຊັດຫາເຈົ້າຢູ່ບໍ່? ເພິ່ນແຊັດຫາຢູ່ບໍ່? ຮະ? ຜູ້ເພິ່ນຊື້ເຄ້ກໃຫ້ນີ້ ຜູ້ຂີ່ລົດຈັກນັ້ນ ຜູ້ມີຮູບລົດຈັກນະ ໃສ່ໝວກນັ້ນ. ຜູ້ນັ້ນແຫຼະເພິ່ນໃຫ້ຊື້ເຄ້ກມາໃຫ້. ອ້າຍ ຄາວຽກກໍແລ່ນມາເລີຍເນາະ. ອາຫານກໍເພິ່ນນັ້ນແຫຼະເປັນຜູ້ລ້ຽງ ເປັນຜູ້ບອກ. ເພິ່ນ ກໍອ້າຍກໍເປັນຜູ້ຈັດການໃຫ້ ເພິ່ນເປັນຜູ້ອອກທຶນ ອ້າຍເລີຍເປັນຜູ້ຈັດການໃຫ້. ໂອ້ ນ້ອງໆເພິ່ນຢາກແບບນີ້ ອ້າຍກໍແລ່ນມາເລີຍເນາະ. ລຳພັງ ກໍທຸກຄົນນັ້ນລະເນາະ ກໍຮັກແພງໝົດ ຄືນ້ອງຄືນຸ່ງນັ້ນລະ ໝົດສູ່ຄູ່ສູ່ຄົນນັ້ນແຫຼະ. ດີໃຈບໍ່? ໃຈແຮງເນາະ ເຄ້ກກ້ອນແລກຂອງທິດາແມ່ນບໍ່? ໂດຍ ເກີດມາ ເອົາ ເປັນຈັ່ງໃດ? ເອົາ ເລົ່າເຖິງຄວາມ ເວົ້າໂລດ ຖ້າເຈົ້າເວົ້າພາສາເຈົ້າໂລດ ແບບຖ້າເຈົ້າຕື່ນເຕັ້ນແລ້ວກໍເວົ້າອອກມາ. ອ້ອຍ ອ້ອຍ ເບີດເລີຍ ໄປເນາະເອີຍ ດີໃຈແຮງ ເພິ່ນວ່າຊິວ່າໄດ້. ເວົ້າໄປ ດຽວແມ່ນິຕາແປ. ເກີດເທື່ອໜ້ອຍເບີດ ເທື່ອດຽວນີ້ແຫຼະທີ່ໄດ້ເຄ້ກ. ແຕ່ເກີດມານະ ບໍ່ເຄີຍໄດ້ເຄັກ ບໍ່ເຄີຍໄດ້ເປົ່າເນາະ ບໍ່ເຄີຍໄດ້ເປົ່າເຄັກ ເບິ່ງນີ້ນະ ບໍ່ເຄີຍໄດ້. ດີໃຈເພິ່ນວ່າ ມາຈັບກ້ອງຂຶ້ນໜ່ວຍໜຶ່ງໃຫ້ແດ່ ເຈັບມືແຮງນີ້ ຢ່າຟ້າວຂີດເທົ່ານັ້ນ. ມັດກ່ອນແມ່ ມັດແມ່. ເພິ່ນບໍ່ໄດ້ໃຫ້ພາກິນ ບໍ່ໃຫ້ປາດກິນເດນີ້ ທຸກຄົນຊິເມືອເປົ່າອີກເດີຕອນແລງນີ້ ຕອນແລງຊິເມືອເປົ່າ ຊິເມືອເປົ່າ ຕອນແລງຊິເມືອເປົ່າອີກ. ຖ່າຍລ່ວງນອນນີ້ ສົ່ງໃຫ້ອ້າຍນີ້ເດີ. ໂດຍ ຕອນແລງ ເອົາ ຈັບຄົນລະກ້ອງ ຕອນແລງເພິ່ນຊິເມືອເປົ່າອີກເດ້ເພິ່ນວ່າ. ເອົາ ໃຫ້ຜູ້ຢາກກໍໄດ້ອົດເດີທຸກຄົນເອີຍ ບໍ່ໄດ້ກິນເລີຍເນາະ. ຂໍໂທດຫຼາຍໆເດີ ບໍ່ໄດ້ກິນແລ້ວເນາະ ເພາະວ່າເພິ່ນຊິເມືອເປົ່າອີກເດ້ຕອນແລງນີ້ ເກັບໄວ້ແລ້ວ. ແມ່ນິຕາບໍ່ໄດ້ກິນແລ້ວ ແມ່ນິຕາບໍ່ໄດ້ກິນ ເມືອເປົ່ານຳໃຜແດ່ມື້ແລງນັ້ນ? ນຳປູ່ນຳຍ່າ ນຳພໍ່ເຖົ້າແມ່ເຖົ້າ. ໂອ້ ບໍ່ແມ່ນພໍ່ເຖົ້າແມ່ເຖົ້າຊິ ອັນ ຂ້າໄກ່ຜູກແຂນບໍ່ຈັກນີ້ ຫຸບບາດດຽວເລີຍເນາະພໍ່ເຖົ້າ. ກົດໝົດໜ້ອຍໆ ມັນບໍ່ງາມ ບໍ່ເຫັນບໍ່? ແຕ່ພໍ່ເຖົ້າ ມື້ແລງ ມື້ນີ້ລະໃສ່ຕູ້ເຢັນເດີ. ໂດຍ ໃສ່ຕູ້ເຢັນໄວ້ ຕອນນັ້ນມັນກໍເລະ ຢ່າໄປໃສ່ເດີ ຊອງແຂງເດ້ ໃສ່ຊອງທຳມະດານີ້ແຫຼະ. ຮັກສາໄວ້ ງາມເນາະ. ງາມ ຖືກໃຈບໍ່? ບໍ່ຕ້ອງຫຼູຫຼາເດ້ ລຽບ ໆ. ຖືກໃຈບໍ່ເອື້ອຍເຈົ້າ? ຂອງວັນເກີດ ເອື້ອຍເຈົ້າ ອັນ ສັ່ງໃຫ້ນີ້ຖືກໃຈບໍ່? ຖືກໃຈແຮງ ຖືກໃຈແຮງ. ແຕ່ເກີດມານີ້ເຄີຍແບບວ່າ ມີຄົນຊື້ໃຫ້ບໍ່? ບໍ່ເຄີຍ. ເຄີຍຈັດບໍ່ງານ? ບໍ່ເຄີຍມີເນາະ. ເຄີຍ ບໍ່ເຄີຍມີ. ໂດຍ ຄັ້ງແລກ ກ້ອນແລກເນາະ. ຄັ້ງແລກໃນຊີວິດ ຄັ້ງແລກ ກ້ອນແລກ. ຄືແບບເຫັນໝູ່ໃນເລື່ອນໃນເຟສໃນຫຍັງ ເຫັນໝູ່ຈັດວັນເກີດນີ້ ຄິດຢູ່ບໍ່ວ່າຢາກມີແບບນັ້ນ? ຄິດຢູ່ ແຕ່ວ່າຢາກມີ ແຕ່ວ່າ ເຄີຍກິນບໍ່ເຄັກ? ບໍ່ເຄີຍ. ໂອ້ ແຕ່ເກີດກໍບໍ່ເຄີຍກິນເຄັກ. ເອົາກ່ອຍ ເອົາກ່ອຍຈ້າ. ບໍ່ເຄີຍກິນເຄັກເລີຍ. ບໍ່ເຄີຍ. ຄັ້ງແລກເນາະ. ໂດຍ ອັນນີ້ຄືເຄັກກ້ອນແລກ ແມ່ນບໍ່? ໂດຍ ເຄັກກ້ອນແລກໃນຊີວິດຂອງນ້ອງທິດາ ແລ້ວກໍສາມສາວ. ແຕ່ຂະໜາດທິດາເປັນເຈົ້າຂອງວັນເກີດເດ້ນະ ວາດສະໜາກັບແກ້ວຕານີ້ດີໃຈກວ່າໝູ່ອີກ ດີໃຈກວ່າເຈົ້າຂອງວັນເກີດອີກ ດີໃຈແຮງກວ່າເຈົ້າຂອງວັນເກີດອີກ. ຕື່ນເຕັ້ນ ຕື່ນເຕັ້ນ ໄດ້ເຫັນເຄັກ ບໍ່ເຄີຍເຫັນເຄັກ ບໍ່ເຄີຍໄດ້ເຫັນຂອງເອື້ອຍ ກໍຕື່ນເຕັ້ນ ຕື່ນເຕັ້ນແຮງເນາະ. ຄວາມ ມື້ແລງນີ້ ໃນໃຈນີ້ ຫຼັງຈາກເປົ່າເຄັກ ເປົ່າເຄັກນີ້ ຊິຊວນໃຜແດ່ມາຮ່ວມ? ຊວນໝູ່. ຮະ ຊວນໃຜແດ່? ແລ້ວກໍເປັນຊວນອະໄລນະ ກໍຊິບອກໃຜແດ່ມາຫຼິ້ນນຳມື້ແລງນີ້ ມາເປົ່າເຄັກ ໝູ່. ໂດຍ ຊິບອກໝູ່ມາບໍ່? ໂອ້ ມີໝູ່ຫຼາຍບໍ່ຢູ່ບ້ານນະ? ບໍ່ມີ ເອົາ ມີຈັກຄົນ? ບໍ່ເຄີຍໄດ້ຢູ່ກັບໝູ່. ເອົາ ມີຈັກຄົນໝູ່ນັ້ນ? ສອງສາມຄົນ ສອງສາມຄົນ. ຊິເຊີນມາມື້ແລງນີ້ ເຊີນໝູ່ມາກິນຫຍັງ? ກິນເຄັກ ກິນບໍ່? ກິນຫຍັງ? ມາກິນເຄັກບໍ່? ກິນ ເຂົ້າປຽກບໍ່? ຂ້ອຍຊິຕົ້ມໝີ່ໄວ ຕົ້ມໝີ່ໄວໆໃຫ້ໝູ່ກິນ. ໂອ້ ເພິ່ນວ່າເພິ່ນຊິລ້ຽງໝູ່ໝີ່ໄວໆກັບ ອັນນີ້ ເຂົ້າປຸ້ນນີ້ເດ້ ກໍຈະຟ້າວຕຳແຫຼະມື້ແລງ ຕຳເຂົ້າປຸ້ນໃສ່ໝູ່ກິນ. ແລ້ວກໍຕອນແລງກໍ ມື້ນີ້ກໍເອົາແຊ່ໃສ່ຊ່ອງທາງລຸ່ມນະໄວ້ ດຽວເຂົາຈະປະແນວນີ້ໄດ໋ ຄັນປະຢູ່ທາງນອກຢ້ານມັນບູດໄດ໋. ເຂົ້າປຸ້ນນະເດີ ຕຳເຂົ້າປຸ້ນນັ້ນ ບອກກໍຂໍໄກ່ນຳພໍ່ເຖົ້າຈັກໂຕ ຈັກສອງສາມໂຕ ເນາະ ກໍຊວນ ໂອ້ ກໍເສີປີ້ງໄກ່ອີກນະ ເສີປີ້ງໄກ່ເນາະ ປີ້ງໄກ່ເຂົາກໍບໍ່ໄດ້ ຍັງວ່າບໍ່ແມ່ນເຈົ້າຂອງວັນເກີດ ກໍຍັງດີໃຈໄດ້ເຫັນເຄັກ ວາສະໜາແລະໜັກ ປະມານ 10 20 ຮູບພຸ້ນແຫຼະເນາະ ຈັ່ງໄດ້ເປົ່າ ເຕັມເລີຍໂທລະສັບ ເຕັມໂທລະສັບເລີຍລະ ຈັ່ງໄດ້ ເປົ່າ ໂທລະສັບເລີຍເນາະ ເຄັກກ້ອນແລກຂອງນ້ອງ ໆ ຊິມາຖ່າຍອວດໝູ່ ປີນີ້ໄດ້ຄືກັນ ໄດ້ຄືກັນ ໄດ້ ຂອງຂວັນພິເສດປີນີ້ເນາະ ໄດ້ຂອງຂວັນພິເສດ ໄດ້ເຄັກນຳໝູ່ຄືກັນພີ່ນ້ອງເອີຍ ເຄັກກ້ອນແລກ ວັນເກີດທິດາ ແລະ ວັນເກີດໃຜບາດນີ້? ແມ່ນ ເດືອນ 7 ເດືອນ 7 ບໍ່? ເຈົ້າກໍເດືອນ 7 ບໍ່? ໂດຍ ວັນທີເທົ່າໃດ? ວັນທີ 29 ກໍມາວັນທີ 20 ອະ ມາ 26 ອ້າວ ບາດນີ້ 26 ກັບ 29 ເດືອນດຽວເລີຍເນາະ ໂອ້ຍ ຈັດພ້ອມດຽວເລີຍ ສະບາຍ ເລີຍເນາະ ເຄັກກ້ອນໜຶ່ງ ສະບາຍ ພຸ້ນລະ ພຸ້ນລະເມືອງ ເດືອນ 7 ເດືອນ 7 ເດືອນ 7 ພີ່ນ້ອງເອີຍ ວັນເກີດສອງສາວ ໃກ້ໆກັນເລີຍເນາະ 20 26 ກັບທິດາ ເອົາທິດາກ່ອນ ຈະໄດ້ວາສະໜາລາວອີກ ເຊັດໄປຮອດມື້ແລງຢູ່ບໍ່ນີ້? ຮອດມື້ແລງ ເປັນດີບໍ່? ພັບເຂົ້າກ່ອນ ພັບ ມາເບິ່ງເອີຍ ມັນ ເອົາຈັບນຳເອື້ອຍເຈົ້ານີ້ ເອົາຈັບເຄັກນຳເອື້ອຍເຈົ້າ ບໍ່ເຫັນ ໃສ່ເລີຍເນາະ ບໍ່ ຍັງຊິຖ່າຍຮູບສົ່ງໃຫ້ເຂົາເຈົ້າເບິ່ງເດີ ເພາະວ່າ ພັບກ່ອນ ພັບແລ້ວກໍ ມັນ ນັ້ນນະ ຈັ່ງ ມັນຈະ ໄດ້ ລະ ປະມານນັ້ນ ແຕ່ກໍຈັບໄປນຳ ອີ່ຫຍັງກໍຢ່າມັນ ໂອເຄ ເອົາ ເລົ່າເຖິງຄວາມປະທັບໃຈ ບໍ່ໄດ້ເຫັນຂ້ອຍບາດນີ້ ບໍ່. ໂອເຄ ຢ່າ ເອົາ ເລົ່າຄວາມປະທັບໃຈເບິ່ງ ທີ່ໄດ້ຮັບເຄ້ກກ້ອນແລກ. ເບິ່ງນີ້ ອ້າຍມາຈັດໃຫ້ກໍຈັດໃຫ້ຢູ່ກາງປ່າກາງດົງພຸ້ນເດ້. ກາງອັນນັ້ນເລີຍ ສວນມັນເລີຍ. ກາງສວນມັນນັ້ນເດ້ ອ້າຍພາເຮັດນີ້. ຄັນເຈົ້າ ຄັນອັນບ່ອນດິນເຈົ້ານີ້ມີ ຖຽງ ຕົ້ນໄມ້ ມີຖຽງນີ້ແຮງເຕັກ ອ້າຍໄປຈັດຢູ່ນັ້ນແຮງ ຂອງຂວັນວັນເກີດນີ້ກໍຄື ສິ້ນໂບແດງກໍຄືໄດ້ດິນເດ້ ເປັນຂອງ ແມ່ນ ເປັນຂອງຕົວເອງແນ່ ໄດ້ດິດດຸນລຽບຮ້ອຍແລ້ວ ດິນຍັງບໍ່ທັນໄດ້ໄປເບິ່ງຊ້ຳນະ. ໂອ້ ອີ່ມເນາະ. ອີ່ມແຮງ. ເບິ່ງຊື່ໆກໍອີ່ມເນາະ. ອີ່ມທັງມ່ວນເນາະ. ໂດຍ. ມີຄວາມສຸກແມ່ນບໍ່? ມີຄວາມສຸກແຮງ. ມີຄວາມສຸກຫຼາຍ ບອກບໍ່ຖືກ ເວົ້າບໍ່ອອກ ບອກບໍ່ຖືກ. ບອກບໍ່ຖືກ. ອີ່ມເພິ່ນວ່າເນາະ. ຕື່ນເຕັ້ນແຮງ. ຕື່ນເຕັ້ນ. ເອົາ ເວົ້າເບິ່ງໃຫ້ FC ປະທັບໃຈເນາະ ເພິ່ນກໍຕັ້ງໃຈຊື້ ຕັ້ງໃຈໃຫ້ອ້າຍໄປຊື້ມາໃຫ້ເຄ້ກກ້ອນນີ້. ເອົາ. ນ້ອງດີໃຈແຮງ. ເວົ້າດັງໆ. ເອົາ ໄປເລີຍ. ເພາະວ່າແຕ່ເກີດມາບໍ່ເຄີຍມີ ບໍ່ເຄີຍຈັດວັນເກີດ ເຄີຍຈັດວັນເກີດ ຈັດວັນເກີດ ບໍ່ເຄີຍເຫັນເຄ້ກ ບໍ່ເຄີຍເຫັນເຄ້ກ ບໍ່ເຄີຍກິນເຄ້ກເນາະ. ໂດຍ. ນີ້ກໍຄັ້ງແລກໃນຊີວິດຂອງທິດາແລ້ວເດ້ ເຄ້ກນີ້ວັນເກີດ. ນ້ອງເລີຍຕື່ນເຕັ້ນ ເຈົ້າຂອງແຮງຫົວໃຈຊິວາຍ ເຈົ້າຂອງແຮງຫົວໃຈຊິວາຍ. ຢ່າໄດ້ຫົວໃຈຊິຫຼົ່ນເນາະ ຖ້າຫົວໃຈຫຼົ່ນນີ້ແລ້ວເດ້. ຕື່ນເຕັ້ນຈົນນະ ໃຈ ຊິອອກ. ຕື່ນເຕັ້ນເນາະ ປະທັບໃຈແຮງ. ໂດຍ. ປະທັບໃຈຫຼາຍ ທີ່ວ່າໄດ້ ໄດ້ຂອງຂວັນວັນເກີດ ຂອງຂວັນວັນເກີດເນາະ ພິເສດເນາະ. ໂດຍ. ໄດ້ເຄ້ກກ້ອນນີ້ ໂດຍຕົວເອງບໍ່ຮູ້ຊ້ຳ ມື້ເຊົ້ານີ້ຍັງກົ້ນມັນເນາະ. ເຈົ້າຂອງເປັນກົ້ນມັນຢູ່ບໍ່? ຟານມັນ. ຍັງຟານ ຟານມັນຢູ່. ໂດຍ. ຕອນອ້າຍແຊັດຫາເດ້. ໂດຍ. ອ້າຍແຊັດຄ້າງໄວ້ແຕ່ຄືນນີ້ພຸ້ນ ວ່າມື້ອື່ນຈະວ່າງບໍ່ນັ້ນນີ້ ແຕ່ເຈົ້າບໍ່ຕອບ ນອກຈາກວ່າບໍ່ມີສັນຍານເນາະ. ບໍ່ມີສັນຍານ. ກໍມາຕອບມື້ເຊົ້າວ່າງໄປສວນນີ້. ໂດຍ. ອອກມາແລ້ວມີສັນຍານແມ່ນບໍ່? ໂດຍ. ກໍເລີຍຕອບເນາະ. ໂອ້ຍ ອ້າຍຢາກຫາບ່ອນມີສັນຍານເດ້ ຢາກໄລຟ໌ສົດໃຫ້ FC ໄດ້ເບິ່ງ. ໄດ້ວັນເກີດແລ້ວ. ຈັ່ງໜ້ອຍຫາເດີ ຈັ່ງໜ້ອຍຈັ່ງຫາເດີ. ໂດຍ. ຈັ່ງໜ້ອຍຈັ່ງຫາ ດຽວອ້າຍອັດຄລິບໂຕນີ້ກ່ອນ. ບໍ່ຄິດບໍ່ຝັນວ່າຊິໄດ້ເຄ້ກ. ຕົວເອງກໍຍັງຟານມັນຢູ່ສວນ. ຄັ້ງແລກເນາະ. ໂດຍ. ດີມົກດີໃຈຫຼາຍເພິ່ນວ່າ. ບໍ່ອອກບໍ່ຖືກເລີຍ. ເອົາຈຶ່ງກໍໄດ້ມີອັນຕົວແທ້. ຈຶ່ງບໍ່? ໂອ້ ວ່າແມ່ນນີ້ ໃຈແຮງ. ນີ້ຄືເງິນຂອງຂວັນນັ້ນ ຂອງຂວັນພ້ອມຕົວນີ້ເລີຍເນາະ ຂອງຂວັນໃຫ້ທິດາເນາະ ຂອງຂວັນພ້ອມເນາະ FC ເພິ່ນຝາກມາໃຫ້ 1 ລ້ານກີບ. ຂອບໃຈຫຼາຍໆເດີ ມອບໃຫ້ທິດາເນາະ ໃຫ້ນ້ອງທິດາເພິ່ນໄປຊື້ສັງກໍແລ້ວແຕ່ ຫຼືວ່າເກັບໄວ້ເຮັດເຮືອນເຮັດຊານກໍແລ້ວແຕ່ເພິ່ນເນາະ. ອັນນີ້ຄື FC ເພິ່ນເຊີໄພເນາະ ເພິ່ນກໍບໍ່ໄດ້ປະສົງອອກນາມ ເພິ່ນກໍມີແຕ່ບອກໃຫ້ເຮົາມາຈັດການໃຫ້ ເຮົາກໍມາໃຫ້ເລີຍເນາະ. ບ່າວຕຸກກໍຖິ້ມ ເຂົາຊິວ່າແລ້ວກໍປະວຽກປະງານໄດ້ ເພື່ອມາງານ ງານ ບໍ່ແມ່ນງານແຕ່ງເນາະ ງານວັນເກີດ ງານວັນເກີດນ້ອງສາວ. ເອົາ ຂອບໃຈຫຼາຍ. ເອົາ ນີ້ແຫຼະ ເງິນຈຳນວນ 1 ລ້ານກີບເດີ ມອບໃຫ້ທິດາເດີ ພີ່ນ້ອງເດີ. ອັນນີ້ຄືຕ້ອງຂໍຂອບຄຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈບຸນ ທີ່ໃຫ້ບ່າວຕຸກເປັນສະພານບຸນ ມາມອບເງິນຈຳນວນນີ້ໃຫ້ນ້ອງສາວເພິ່ນ ມາຮອດຈອດເຖິງແລ້ວພີ່ນ້ອງເອີຍ. ເອົາ ທິດາເດ້ ມີຫຍັງຢາກບອກ FC ບອກເລີຍ. ຈັ່ງຊີ້ກໍໄດ້. ເອົາ ທັງສາມແມ່ນ້ອງເລີຍ ມີຫຍັງຢາກບອກເພິ່ນບໍ່? ຜູ້ໃຫຍ່ໃຈບຸນ. ຂໍຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ບໍ່ລືມວັນເກີດນ້ອງ ທີ່ຈັດວັນເກີດນ້ອງເປັນພິເສດ ເປັນພິເສດ. ແຕ່ເກີດມາກໍບໍ່ເຄີຍເຮັດວັນເກີດ ບໍ່ເຄີຍມີໃຜ ບໍ່ມີໃຜເຮັດວັນເກີດ ບໍ່ມີໃຜຈັດວັນເກີດ. ບໍ່ຮູ້ຊ້ຳເນາະ ວັນເກີດແມ່ນອີ່ສັງເນາະ. ໂດຍ ບໍ່ຮູ້. ເຖິງວ່າ ເຄ້ກເດີ ເປັນໜ້າຕາແບບໃດ ຫາກໍຄັ້ງແລກໄດ້ເຫັນ. ໃຈຫຼາຍເນາະ. ໂດຍ. ຂອບຄຸນ ຂອບຄຸນ ຂໍຂອບຄຸນ ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນ ຂໍໃຫ້ປີ 2025 ນີ້ ຂໍໃຫ້ເຮັງໆ ລວຍໆ ປັງໆ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ຢ່າເຈັບຢ່າຈົນ ເຮັງໆ ລວຍໆ ລວຍໆ ສາທຸ ສາທຸ. ໂອເຄເນາະ ເບິດເນາະ. ໂດຍ. ອ້າວ ອັນນີ້ຄືຄວາມດີອົກດີໃຈເນາະ ຄຳອວຍພອນຈາກນ້ອງເພິ່ນ ອາດຈະບໍ່ລ້ຽນບໍ່ໄຫຼ ອາດຈະຂ້ອງຈະຄາ ແຕ່ທັງນັ້ນ ແລະ ທັງນີ້ ສິ່ງທີ່ນ້ອງສາວເພິ່ນເວົ້າມາ ແລະ ກະສະແດງອອກມານັ້ນ ລ້ວນແລ້ວແຕ່ອອກມາຈາກ ຈາກໃຈ ໃຈລ້ວນໆເລີຍ ທີ່ມອບໃຫ້ກັບ FC ບໍ່ວ່າແຕ່ ອັນນັ້ນເນາະ FC ຄັ້ງນີ້ແລ້ວກໍຜ່ານໆມາເນາະ ກໍຄືຜູ້ເອັນດູຊັບພອດນ້ອງໆຕະຫຼອດມາເລີຍ ຈົນເຖິງພິເສດກໍຄືຜູ້ໃຫຍ່ໃຈບຸນທ່ານນີ້ ທີ່ເພິ່ນໃຫ້ບ່າວຕຸກນີ້ເປັນສະພານບຸນມາມອບ ຈັດງານວັນເກີດໃຫ້ນ້ອງສາວເພິ່ນ ໃຫ້ຊື້ເຄ້ກມາໃຫ້ກ້ອນໜຶ່ງເນາະ ມອບເງິນ 1 ລ້ານກີບເນາະ ແລ້ວກະໄດ້ກິນອາຫານການຢູ່ການກິນເນາະ ໂດຍທີ່ວ່າເປັນການດູແລຂອງບ່າວຕຸກທີ່ມາຈັດໃຫ້ມື້ນີ້ ກະຕ້ອງຂໍຂອບຄຸນຂອບຄຸນອີກເທື່ອໜຶ່ງ. ຂໍໃຫ້ຜູ້ໃຫຍ່ໃຈບຸນນັ້ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄິດສິ່ງໃດປາດຖະໜາສິ່ງໃດສົມຄວາມມຸ່ງມາດປາດຖະໜາເນາະ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເດີ ເງິນໄຫຼນອງທອງໄຫຼເຂົ້າ ໃຫ້ເຈົ້າກະອາຍຸໝັ້ນຂວັນຍືນ ແລ້ວກະເປັນຮົ່ມໂພຮົ່ມໄຊ ແລ້ວກະໃຫ້ຮັກໃຫ້ແພງເອັນດູຊັບພອດທັງສາມສາວແບບນີ້ຕະຫຼອດໄປ. ພິເສດກໍຄືມື້ງານວັນເກີດມື້ນີ້ ຕ້ອງຂໍຂອບຄຸນຂອບຄຸນຫຼາຍໆ. ເອົາ ສະບາຍດີ ສະບາຍດີ ບາຍ ບາຍບາຍ.